ວັດນີ້ຈັກເທື່ອ ກໍຖືວ່າເປັນຄັ້ງແລກໃນຊີວິດກໍວ່າໄດ້ ທີ່ວ່າໄດ້ເຂົ້າມາຈຸດນີ້ ກໍຈະເປັນແບບໃດ ຫົວ ໂອ້ ມາກອດແກ້ວຢູ່ຕົ້ນໝາກມ່ວງ ກະຖືວ່າເຫັນເຂົ້າຕິດຂີ້ ມີຄູບາສາມະເນນເພິ່ນກໍໄດ້ອອກແຮງງານນີ້ໃນມື້ນີ້. ສະບາຍດີ, ຍິນດີຕ້ອນຮັບເຂົ້າສູ່ຊ່ອງວິຖີລາວທົ່ວໄປ. ມື້ນີ້ຈະນຳພາຜູ້ຊົມໄປຮັບຊົມອີກໜຶ່ງສະຖານທີ່ທີ່ວ່າຢູ່ນີ້ແຫຼະ ຢູ່ທາງເມືອງທ່າແຂກ ແຂວງຄຳມ່ວນ. ຕອນນີ້ຂ້າພະເຈົ້າມາຢູ່ວັດພູສາແກ້ວ ບ້ານໂພນສະອາດ ເມືອງທ່າແຂກ ແຂວງຄຳມ່ວນ. ຈະພາຜູ້ຊົມເຂົ້າໄປຮັບຊົມທາງເບື້ອງຫຼັງຂອງວັດທີ່ເຫັນຢູ່ໃນນີ້. ນີ້ກໍຖືວ່າເປັນອີກໜຶ່ງວັດທີ່ວ່າມີພູມສະຖານຕັ້ງຢູ່ສະຖານທີ່ນີ້ ຄືວ່າສວຍງາມເດ້ ທີ່ຢູ່ເປັນອັນນ່າ ຕິດກັບອັນນ່າ ກຳແພງຄູຄັນນາທີ່ເຫັນຢູ່ໃນນີ້. ທາງເບື້ອງນີ້ກໍຈະເປັນພຸ້ນ ເບື້ອງວັດ. ກ່ອນຈະໄປທາງນີ້ ກໍຂ້າພະເຈົ້າຈະພາຜູ້ຊົມໄປຊົມທາງເບື້ອງຫຼັງວັດນີ້ກ່ອນ ເພາະວ່າເປັນໜຶ່ງຈຸດທີ່ວ່າມີຕົ້ນໄມ້ ແລ້ວກໍເປັນກຳແພງຫີນທີ່ຍາວຢຽດຢູ່ເບື້ອງທາງຫຼັງນີ້ ກໍສວຍງາມເປັນທຳມະຊາດ. ໄປຮັບຊົມກ່ອນ ຫຼັງຈາກນັ້ນຈຶ່ງຈະເຂົ້າໄປເບື້ອງໃນວັດອີກບາດໜຶ່ງວ່າບັນຍາກາດຈະເປັນແບບໃດ. ກໍມື້ນີ້ຊ່ອງວິຖີລາວທົ່ວໄປກໍພະຍາຍາມຈັດສັນສັນຫາສະຖານທີ່ຕ່າງໆ ບໍ່ວ່າຈະເປັນທາງໃນເມືອງນອກເມືອງ ແລະກະທຳມະຊາດມາໃຫ້ຜູ້ຊົມ. ໂອ້ ຖືວ່າກໍຂ້າພະເຈົ້າກໍຖືວ່າບໍ່ໄດ້ເຄີຍເຂົ້າມາທາງເບື້ອງທາງຫຼັງວັດນີ້ຈັກເທື່ອ ກໍຖືວ່າເປັນຄັ້ງແລກໃນຊີວິດກໍວ່າໄດ້ ທີ່ວ່າໄດ້ເຂົ້າມາຈຸດນີ້. ໂອ້ ສວຍງາມເລີຍ ຈະເປັນອັນນ່າ ພະລານຫີນ ເປັນພະລານຫີນ ແລ້ວກໍອ້ອມຮອບດ້ວຍຕົ້ນໄມ້ ຈະເປັນຕົ້ນໝາກມ່ວງ ແລ້ວກໍຕົ້ນໄມ້ທຳມະຊາດທີ່ປົ່ງຂຶ້ນ. ນີ້ ໄປທາງເບື້ອງນີ້ກໍຈະເປັນກຳແພງວັດ ເປັນກຳແພງວັດນີ້ ອອກຈາກກຳແພງວັດນີ້ກໍຈະເປັນພະລານຫີນ. ອອກໄປນີ້ໄປສຸດໃສນີ້ ເບື້ອງລຸ່ມນີ້ກໍເປັນດິນບຸກຄົນເດ້ຜູ້ຊົມ. ທາງເບື້ອງລຸ່ມກໍໄປນີ້ເຫັນເປັນຫຼັງບ້ານເຂົາເຈົ້າ. ສວຍງາມອີ່ຫຼີນີ້ ກໍຖືວ່າເປັນແທ່ນ ເປັນຫີນແບບກຳແພງຄູຄັນນາ ທີ່ຍາວຢຽດມາຕັ້ງແຕ່ບ້ານໃໝ່ໂພສີພຸ້ນແຫຼະ ກໍຈົນມາຮອດຈຸດນີ້ ກໍຖືວ່າກໍໄດ້ນຳພາຜູ້ຊົມມາຮັບຊົມ. ໃນສ່ວນລົງໄປເບື້ອງລຸ່ມຫັ້ນກໍເປັນເບື້ອງຫຼັງຂອງເຮືອນຂອງພໍ່ແມ່ປະຊາຊົນນີ້. ໄປພຸ້ນອີກກໍຈະເປັນຖະໜົນ 13 ໃຕ້ຢູ່ທາງເບື້ອງໜ້າຫັ້ນ. ໄປ ຈະໄປທາງເບື້ອງນີ້ ໄປສຸດພຸ້ນແລ້ວກໍຈະໄດ້ໂຄ້ງກັບມາ. ເດີນດົງເດີນປ່າ ມາທາງນີ້ ມາທາງນີ້. ໂອກາດດີແລ້ວທີ່ວ່າມັນຢູ່ໃນເມືອງເດ້ຜູ້ຊົມເອີຍ ຢູ່ໃນເມືອງແທ້ໆເລີຍນີ້ ກໍເລີຍວ່າໄດ້ພາມາຮັບຊົມແບບຊີ້ ເດີນປ່າກາງເມືອງເພິ່ນວ່າ. ໄປເບິ່ງເດີ ຢ້ານລົ້ມເດີ. ໝຸ່ນເຂົ້າມາແບບຊີ້. ຕ້ອງຂໍຂອບໃຈ FC ທາງພາຍໃນ ແລະ ຕ່າງປະເທດທີ່ຊ່ວຍເສຍສະໜັບສະໜູນຊ່ອງວິຖີລາວທົ່ວໄປເດີ ເພື່ອຈະໄດ້ຮັບວິດີໂອໃໝ່ໆມາໃຫ້ຜູ້ຊົມໄດ້ຮັບຊົມໃນຕອນຕໍ່ໄປ. ຖືວ່າໄຕ່ມາຕາມພະລານຫີນແລ້ວນີ້ ຕາມພະລານຫີນ ກໍຖືວ່າອາກາດກໍເຢັນແຫຼະ ເພາະວ່າມັນມີປ່າໄມ້ເດ້ ມີປ່າໄມ້ ປ່າໄມ້ທຳມະຊາດ. ໄປທາງນີ້ ໄປທາງນີ້. ໂອ້ ມີຮອດຂຽງ ມີຮອດອັນນັ້ນຕົວນີ້. ທາງຫຼັງນີ້ກໍຈະເປັນຈຸດໜຶ່ງທີ່ວ່າ ໂອ້ ໄປອີກ ໄປອີກ. ອາກາດເຢັນໆ ຜູ້ຊົມເອີຍ. ບັດນີ້ນີ້ຍ່າງໄປຕາມແທ່ນຫີນ ເປັນກຳແພງຫີນຄູຄັນນາ. ກໍຖືວ່າກໍເປັນຄັ້ງແລກຫັ້ນແຫຼະ ທີ່ວ່າໄດ້ມາພາຜູ້ຊົມມາຮັບຊົມໃນແຫ່ງນີ້. ກໍຖືວ່າທັງເປັນອີກໜຶ່ງຈຸດ ທີ່ວ່າຄົນກໍບໍ່ອີ່ຫຼີ ແລ້ວກໍບໍ່ໄດ້ເຂົ້າມາເບິ່ງດອກ. ສ່ວນຫຼາຍກໍຈະເປັນຍາມບຸນຍາມທານ. ອໍ ມີຕົ້ນຈຳປາ ເພິ່ນປູກບໍ່ ຫຼືເກີດຈາກທຳມະຊາດ? ເປັນຕົ້ນຈຳປານະ ຂຶ້ນໄປພຸ້ນ. ຂ້າພະເຈົ້າຈະຍ່າງຮອດໆ ຈະໄດ້ໂຄ້ງກັບ ກໍຮອດນີ້. ບໍ່ ມັນບໍ່ມີຫຍັງຫຼາຍ ບໍ່ມີຫຍັງຫຼາຍເລີຍເດ້. ໂຄ້ງກັບແລ້ວກໍໄປວັດ ມາປະຈົນໄພ. ລູກຊິຂຶ້ນໄດ້ບໍ່ລະນີ້? ລູກບໍ່ຂຶ້ນໄດ້ ລູກຍ່າງກັບເດີ. ລອງເບິ່ງ ຍ່າງກັບກໍໄດ້ໄປ. ອີ ຂຶ້ນມາ ເອົາລູກຊາຍມາ. ນີ້ມາຮອດຈຸດນີ້ກໍເປັນຈຸດສຸດເບື້ອງກຳແພງຂອງວັດ. ສຸດກຳແພງວັດລະ ກໍຈະໄດ້ໂຄ້ງກັບບາດນີ້. ໃນບໍລິເວນນີ້ກໍຈະເປັນເບື້ອງຫຼັງວັດ ເພິ່ນກໍຈະມີການຕົບພັດຊາຍ ໂດຍສະເພາະແມ່ນບຸນປີໃໝ່ລາວນີ້ ເພິ່ນກໍຈະມີການຕົບພັດຊາຍທາງເບື້ອງຫຼັງວັດນີ້ເອງ. ບັດນີ້ຈະເດີນທາງກັບບາດນີ້. ໂອ້ ຖືວ່າກິນລົມຊົມວິວທຳມະຊາດ ໃຊ່ທີ່ ແຕ່ຍຸງຫຼາຍເດີຜູ້ຊົມເອີຍ ຍຸງຫຼາຍ. ໄດ້ຍ່າງໄວໆ ຍ່າງຊ້າບໍ່ໄດ້ ຫຼີກລ່ຽງຍຸງເດ້ ຍຸງເພິ່ນຍຸງລາຍຊ້ຳ. ໄປ ທາງ ບັດນີ້ກໍຈະເຂົ້າໄປພາຍໃນວັດ ບັດນີ້ໄປເບິ່ງວັດ ວັດພູສະແກ້ວ ບ້ານໂພນສະອາດ ເມືອງທ່າແຂກ ແຂວງຄຳມ່ວນ. ກໍຖືວ່າຊ່ອງວິຖີລາວທົ່ວໄປ ກໍເອົາພາບບັນຍາກາດໃນເບື້ອງຫຼັງມາໃຫ້ຊົມກ່ອນ ຫຼັງຈາກນັ້ນຈະໄປຮັບຊົມພາຍໃນວັດບາດນີ້. ໄປເລື້ອຍໆ. ນີ້ ໄປ ຕ້ອງຂໍຂອບໃຈ FC ທຸກຄົນທີ່ຊ່ວຍເຊຍສະໜັບສະໜູນຊ່ອງວິຖີລາວທົ່ວໄປເດີ ເພື່ອຈະໄດ້ມີການອັບເດດ ນຳເອົາບັນຍາກາດພາຍໃນເມືອງ ນອກເມືອງ ສະຖານທີ່ທຳມະຊາດອື່ນໆ ມາໃຫ້ຜູ້ຊົມ. ນີ້ ບັດນີ້ກໍຈະໄປເບິ່ງວັດ ເປັນອີກໜຶ່ງວັດທີ່ເປັນບ່ອນສັກກາລະບູຊາຂອງພໍ່ແມ່ປະຊາຊົນຍາມບຸນຍາມທານ. ນອກຈາກນັ້ນແລ້ວຍັງກໍເປັນສະຖານທີ່ທ່ອງທ່ຽວທາງດ້ານວັດທະນະທຳ ທີ່ປວງຊົນລາວນັບຖືມາແຕ່ຫຼາຍສິບຄົນນັ້ນເອງ. ມາມື້ນີ້ກໍຖືກຈັງຫວະທີ່ວ່າມີພໍ່ອອກໄດ້ມາອະນາໄມຕັດຕົ້ນໄມ້ ຕັດຕົ້ນໄມ້ຢູ່ພາຍໃນວັດນີ້ ເພິ່ນກໍໄດ້ມີການອະນາໄມປັບແຕ່ງ ຕົ້ນຕີນເປັດ. ບັດນີ້ຂ້າພະເຈົ້າຈະເລາະໄປທາງເບື້ອງນີ້ກ່ອນ ໄປ ມາທາງນີ້. ກໍຖືວ່ານີ້ກໍຈະເປັນບ່ອນກຸຕິນະ ເປັນບ່ອນນອນຂອງຄູບາຈົວນະ ເປັນກຸຕິ. ໃນສ່ວນເບື້ອງນີ້ກໍຈະເປັນສາລາສາມັກຄີທຳ ເຊິ່ງເປັນບ່ອນຟັງທຳຂອງພໍ່ອອກແມ່ອອກ ອອກຕົນຍາດໂຍມທີ່ມາເຮັດບຸນເຮັດທານຢູ່ໃນນີ້. ກໍນອກຈາກນັ້ນແລ້ວ ຢູ່ໃນເບື້ອງນີ້ກໍຈະເປັນ ໂອ້ ເປັນພະຍານາກເຮັດເປັນກຳແພງກັ້ນດິນເຈື່ອນຢູ່ພາຍໃນເດີ່ນວັດ. ກຳແພງນີ້ກໍຈະເປັນພະຍານາກ ໂອ້ ຍາວຢຽດເລີຍ ເປັນກຳແພງ. ກໍພະຍານາກເພິ່ນທາສີຄຳ. ຍຸງຫຼາຍຜູ້ຊົມ ເມື່ອກີ້ຍຸງເຕັມ ຍຸງ ຊົມ ເປັນພະຍານາກຍາວຢຽດໄປເບິ່ງຈົນສຸດຫົວກ່ອນຜູ້ຊົມ ກໍຈະເປັນແບບໃດ ຫົວ ໂອ້ ມາກອດແກ້ວຢູ່ຕົ້ນໝາກມ່ວງ. ກໍຖືວ່າເຫັນເຄົ້າຕິດຄີສັນຫຼັງພະຍານາກນີ້ແມ່ນເພິ່ນເຮັດໃນມື້ເຂົ້າພັນສາ ໃນມື້ວັນທີ 29 ຄືມື້ຊືນຫັ້ນນະ ເພິ່ນເຄົ້າຕິດໃສ່ຄີພະຍານາກນີ້. ນີ້ຫົວພະຍານາກ ເຄົ້າເຕັມປາກ. ເຂົ້າພັນສາ ຍຸງ ໜາວກໍພໍ ໜາວ ຮະ ໜາວ. ບັດນີ້ຈະຍ່າງໄປທາງເບື້ອງນີ້ກ່ອນ ໄປ ຈັກໜ້ອຍຈະອອກໄປບາດດຽວ. ທາງນີ້ກໍຈະເປັນສາລາສາມັກຄີທຳ ເຊິ່ງເພິ່ນເຂົ້າວັດຟັງທຳຢູ່ໃນຈຸດນັ້ນແຫຼະ ເປັນພໍ່ອອກແມ່ອອກ ອອກຕົນຍາດໂຍມມາເຮັດບຸນ ກໍເຂົ້າວັດຟັງທຳ. ໃນສ່ວນເບື້ອງຊ້າຍມືຈຸດນີ້ກໍຈະເປັນສິມທີ່ມີພະພຸດທະຮູບ ມີພະເຈົ້າໃຫຍ່ນ້ອຍທີ່ເພິ່ນຈັດສັນປະຕິສັງຂອນຢູ່ໃນນັ້ນ. ນີ້ກໍຈະເປັນສິມ ວັດຈະເປັນສິມ ຈະມີສິມ ມີສາລາສາມັກຄີທຳ ມີກຸຕິ. ບັດນີ້ຈະຍ່າງມາທາງເບື້ອງນີ້. ນີ້ທາງຂຶ້ນສິມກໍຈະມີພະຍານາກ ເພິ່ນເຮັດສອງຟາກ ເຮັດສອງຟາກນີ້ເປັນພະຍານາກ ວ່າສັງເກດ ເຮັດເປັນທາງຂຶ້ນນີ້ເລີຍ. ກໍຖືວ່າໃນສະຖານທີ່ກໍຈະມີພໍ່ອອກແມ່ອອກ ອອກຕົນຍາດໂຍມ ທີ່ເປັນສັດທາທີ່ກໍ່ສ້າງ ກວ່າຈະມີສະຖານທີ່ສວຍງາມທາງດ້ານວັດທະນະທຳ ໄດ້ຮັບຊົມຄົນລຸ້ນໃໝ່ໃນປັດຈຸບັນນີ້. ໃນແຕ່ລະຈຸດເພິ່ນກໍຈະເຮັດຈຸດໜຶ່ງທີ່ວ່າເປັນຊື່ພໍ່ອອກແມ່ອອກນີ້ ມາເຮັດ ທີ່ເປັນສັດທາໃສ່ຢູ່ນີ້ເອງ. ບັດນີ້ຈະໄປທາງເບື້ອງນີ້ບັດນີ້. ໂອ້ຍ ຈົວ ກໍຖືວ່ານີ້ກໍຈະເປັນບ່ອນທີ່ວ່າເພິ່ນ ພະເຈົ້າປະຕິສັງຂອນນີ້ກໍຈະເປັນ ຢູ່ໃນນີ້ກໍຈະມີພະປະຈຳວັນ ນີ້ກໍຈະເປັນວັນພຸດນີ້ ທີ່ວ່າຖືຂັນສາມອົງນີ້ເປັນພະປະຈຳວັນພຸດ. ໃນສ່ວນນີ້ກໍຈະເປັນພະວັນພະຫັດ ພະວັນພະຫັດ. ຄືວ່າໃນຈຸດນີ້ເຮົາກໍສາມາດມາເອົາຂັນໝາກເບັງ ທູບທຽນບູຊາ ມາກາບມາໄຫວ້ ມາສັກກາລະບູຊາ ເຊິ່ງເປັນຄວາມເຊື່ອຂອງສ່ວນບຸກຄົນທີ່ນັບຖືກັນມາຫຼາຍເຊັ່ນຄົນນັ້ນເອງ. ໄດ້ມີພະ ໃນສ່ວນທີ່ມີພະຢືນນີ້ ຈັບສອງມືຊູຫັ້ນກໍຈະເປັນພະວັນຈັນ. ກໍໄດ້ວ່າໃນເພດານຕ່າງໆ ເພິ່ນກໍໄດ້ມີການຕົບແຕ່ງແຕ້ມຫຼາກຫຼາຍສີສວຍງາມ. ນີ້ກໍຖືວ່າເປັນເອກະລັກສະເພາະທີ່ວ່າເປັນນັກວິຈິດສິນ ນັກສິລະປະກຳທີ່ວ່າມີຄວາມສາມາດ ມີຄວາມໃຈມັກດ້ານນີ້ແທ້ໆ ຈຶ່ງສາມາດຈັດແຕ້ມພາບອອກມາສວຍງາມແບບນີ້ໄດ້. ໃນນີ້ກໍຈະມີຕົ້ນໂພ ຕົ້ນເງິນຕົ້ນຄຳ ອັນນີ້ຕົ້ນຄຳ ສ່ວນຕົ້ນເງິນກໍຈະເປັນຕົ້ນສີຂາວ ຕົ້ນເງິນຕົ້ນຄຳ. ນີ້ກໍຖືວ່າຢູ່ໃນຈຸດທາງເຂົ້າກໍເພິ່ນຈະມີພະຍານາກ ບາງວັດກໍເຮັດຫົວດຽວ ບາງວັດກໍເຮັດສາມຫົວ ກໍສຸດແລ້ວແຕ່ການຕົບແຕ່ງອອກແບບຂອງຜູ້ຄິດສ້າງນີ້ຂຶ້ນມາເອງ. ນີ້ກໍຈະມີສາມຫົວ ພະຍານາກສາມຫົວ ທາສີຂຽວ ບາງອົງກໍຈະທາເປັນສີຄຳ. ໂອ້ ເພິ່ນເຮັດກຳແພງໃໝ່ ດຽວໄປເບິ່ງກ່ອນເດີ. ກໍຖືວ່າມາຖືກຈັງຫວະຜູ້ຊົມເອີຍ ວັດໂພນສະອາດ ຫຼືວ່າ ບໍ່ແມ່ນ ວັດພູສະແກ້ວ ທີ່ຂຶ້ນກັບບ້ານໂພນສະອາດ ເມືອງທ່າແຂກ ແຂວງຄຳມ່ວນ. ມື້ນີ້ວັນທີ 31 ເດືອນ 7 ປີ 2026 ກໍພໍດີບັງເອີນມາເຫັນ ເພິ່ນໄດ້ເຮັດກຳແພງຕັດໃໝ່ເລີຍ ຖືວ່າໃນມຸມແຈນີ້ ຕັດຊື່ມາແບບຊີ້ ນີ້ ປຸ້ນ ຈະມີເປັນ ມີຄູບາສາມະເນນ ເພິ່ນກໍໄດ້ອອກແຮງງານ ນີ້ ໃນມື້ນີ້ ອອກແຮງງານຢູ່ທີ່ວັດພູສະແກ້ວນີ້ແຫຼະ ຕັດໄມ້ຢູ່ໃນກຳແພງ. ສ່ວນເຂົ້າໄປທາງເບື້ອງນີ້ກໍຈະເປັນບ້ານຄົນ ແຕ່ວ່າເສັ້ນທາງນີ້ຈະໄປສຸດຢູ່ໃນພຸ້ນແຫຼະ ເຂົ້າໄປໃນກໍເກືອບ 1.5 ກິໂລແມັດປະມານນະ 1.5 ກິໂລແມັດຫາ 2 ກິໂລແມັດ ເຂົ້າໄປສຸດເບື້ອງໃນ ເປັນເຮືອນຂອງພໍ່ແມ່ປະຊາຊົນທີ່ອາໄສຢູ່ໃນນັ້ນ. ໄປ ມັນຍັງບໍ່ຕົກ ເອົາໄປຊື້ ໄປ ຍ່າງໄປທາງເບື້ອງນີ້ບັດນີ້. ບໍ່ແລ້ວ ບັດນີ້ຈະຍ່າງໄປທາງເບື້ອງນີ້ບັດນີ້. ຍ່າງໄປທາງເບື້ອງນີ້ ແລ້ວກໍເດີນທາງກັບ. ໂອ້ ຄັນ ຕົວຍຸງ ຍຸງຫຼາຍ ຍຸງຫຼາຍ. ນີ້ກໍຈະເປັນສາລາສາມັກຄີທຳ. ກະຖ້າວ່າເຮົາມາມື້ບຸນມື້ທານນັ້ນ ກໍຈະມີພໍ່ອອກແມ່ອອກ ອອກຕົນຍາດໂຍມເຕັມຢູ່ນັ້ນນີ້. ເບິ່ງຂຶ້ນໄປກະ ຕິດ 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 ໄປ ໄອ້ຈົວ ໄປ ເຂົ້າໄປ. ເອົາເບິ່ງນອກ ເອົາເບິ່ງນອກ ເອົາ ໃກ້ຈະຈົບສິ້ນລະບາດນີ້. ກະໃນສ່ວນເບື້ອງນີ້ກະຈະເປັນກຸຕິ ກຸຕິ ເປັນບ່ອນນອນຂອງຄູບາຈົວແຫຼະ ກຸຕິວັດວ່າ ຖ້າວ່າເປັນພໍ່ອອກແມ່ອອກກະບ່ອນຢູ່ບ່ອນນອນ ເຮືອນນອນຫັ້ນແຫຼະ ຖ້າວ່າວັດກະເປັນກຸຕິ. ອີກໜຶ່ງບັນຍາກາດທີ່ຊ່ອງວິຖີລາວທົ່ວໄປກໍໄດ້ນຳສະເໜີບັນຍາກາດທີ່ສະຖານທີ່ແຫ່ງນີ້ມາໃຫ້ຜູ້ຊົມ ເຖິງວ່າຈະບໍ່ເປັນວັດໃຫຍ່ ແຕ່ວ່າມາເບິ່ງການຈັດສັນຄວາມສວຍງາມກໍຖືວ່າເປັນໜ້າຊົມ ໜ້າເບິ່ງ ໜ້າມາສັກກາລະບູຊາ ຖືວ່າສວຍງາມ ເພາະພາບທຳມະຊາດທາງເບື້ອງຫຼັງເກີດມີຕົ້ນໄມ້ຮົ່ມເຢັນດີນີ້ ກໍຖືວ່າແນມເຂົ້າໄປກໍຖືວ່າເປັນແບບທຳມະຊາດເລີຍ. ນີ້ໂຄ້ງມາຮອດຈຸດເກົ່າແລ້ວບາດນີ້ ໂຄ້ງຮອດຈຸດເກົ່າແລ້ວ. ໄປ ບາດນີ້ເດີນທາງກັບ ຄ່ອຍຍ່າງໄປ. ບາດນີ້ມາຮອດຈຸດນີ້ກໍຈະຊິໄດ້ເດີນທາງກັບບ້ານລະຜູ້ຊົມ ກໍຖືວ່າອີກໜຶ່ງບັນຍາກາດໄດ້ພາຜູ້ຊົມໄດ້ຮັບຊົມຫຼາຍພໍສົມຄວນ ເປັນສະຖານທີ່ສັກສິດ ເປັນຄວາມເຊື່ອຂອງສ່ວນບຸກຄົນທີ່ມາກາບມາໄຫວ້ມາສັກກາລະບູຊານັ້ນເອງ. ສະຖານທີ່ແຫ່ງນີ້ຖ້າເປັນມື້ບຸນຄົນເຕັມໆ ແຕ່ວ່າຈະຜູ້ມາຂາຍເຄື່ອງຂາຍອື່ນໆຢູ່ໃນຈຸດນີ້ກໍເຕັມ ແຕ່ວ່າມາມື້ປົກກະຕິກໍຈະເປັນແບບມິດໆງຽບໆແດ່ຈັກໜ້ອຍ. ນີ້ກໍຖືວ່າລົດຄູ່ໃຈພາມາມື້ນີ້ ກຽມເດີນທາງກັບບ້ານ. ຄົບ. ເປັນຈັ່ງໃດທ່ານຜູ້ຊົມ ມາຮອດນີ້ການນຳສະເໜີວິດີໂອຕອນນີ້ຈະຂໍຈົບພຽງເທົ່ານີ້. ພົບກັນໃໝ່ຕອນຕໍ່ໄປ ຂໍລາກ່ອນ.